ຫຼາຍພາກສ່ວນ ໄດ້ສະແດງຄວາມຮູ້ສຶກໃນໂອກາດເຂົ້າຮ່ວມ ແລະ ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ປະເທດຊາດມີການພັດທະນາຢ່າງບໍ່ຢຸດຢັ້ງ. ທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 28 ພະຈິກ ຜ່ານມານີ້ວ່າ, ຂ້າພະເຈົ້າມີຄວາມພາກພູມໃຈທີ່ສຸດທີ່ໄດ້ເຂົ້າຮ່ວມ ແລະ ຮັບຫຼຽນກາລະນຶກໃນງານຄັ້ງນີ້, ເຊິ່ງຕະຫຼອດໄລຍະ 50 ປີຜ່ານມາເຫັນວ່າ ປະເທດຊາດໄດ້ມີການພັດທະນາຢ່າງຕັ້ງໜ້າ. ສຳລັບຂົງເຂດການລົງທຶນຢູ່ພາຍໃນນະຄອນຫຼວງວຽງຈັນ ກໍເປັນອີກພາກສ່ວນໜຶ່ງທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາປະເທດຊາດ, ສະແດງອອກການລົງທຶນໃນເຂດເສດຖະກິດພິເສດ. ກະທີ່ຮູ້ມາເນາະ ປະເທດຊາດຂອງເຮົານີ້ແມ່ນໄດ້ມີການພັດທະນາມາຄົບຮອບວາລະ 50 ປີເນາະ, ກະໄດ້ຜ່ານຄວາມຫຍຸ້ງຍາກໃນການຕໍ່ສູ້ກູ້ຊາດ ເພື່ອປົດປ່ອຍເອົາປະເທດຊາດ ຈົນມາໄດ້ຍາກໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຄົບຮອບ 50 ປີໃນມື້ນີ້ເນາະ. ສ່ວນຂົງເຂດທີ່ພວກຂ້າພະເຈົ້າຮັບຜິດຊອບ ກໍຄືຂົງເຂດວຽກງານການລົງທຶນຂອງນະຄອນຫຼວງ ກະເປັນສ່ວນໜຶ່ງທີ່ມີຄວາມຕັ້ງໃຈສູງໃນການປະກອບສ່ວນ, ໂດຍສະເພາະໃນແມ່ນຢູ່ໃນຂົງເຂດການລົງທຶນຢູ່ໃນເຂດພິເສດ. ມາຮອດປັດຈຸບັນນີ້ ພວກເຮົາກໍມີບໍລິສັດທັງພາຍໃນຕ່າງປະເທດເຂົ້າມາລົງທຶນປະມານ 300 ກວ່າບໍລິສັດ, ມີການລົງທຶນຕົວຈິງໄປປະມານຢູ່ 3 ຕື້ກວ່າໂດລາສະຫະລັດ ແລະ ມີແຜນການລົງທຶນປະມານຢູ່ 6 ຕື້ໂດລາສະຫະລັດ. ນອກຈາກນີ້ ຢູ່ໃນຂົງເຂດສຳປະທານ, ຂົງເຂດການຄຸ້ມຄອງທຸລະກິດຄວບຄຸມຂອງລັດ, ພວກເຮົາກໍຍັງໄດ້ມີການດຶງດູດໄດ້ປະມານຢູ່ 396 ກວ່າໂຄງການ. ໂດຍເຫດນັ້ນນີ້ເນາະ ຜົນງານທີ່ປາກົດເຫັນຢ່າງປະຈັກ ເປັນຕົ້ນແມ່ນການປະກອບສ່ວນພັນທະຂອງງົບປະມານຂອງລັດໃນປີ 2025 ນີ້ ພວກເຮົາກໍສາມາດປະກອບໄດ້ເກືອບຮອດ 160 ຕື້ກີບ, ມີການຈ້າງງານຢູ່ປະມານ 12,000 ກວ່າຄົນ. ອັນນີ້ກໍເປັນຜົນງານໜຶ່ງເນາະ ທີ່ໃນຂົງເຂດວຽກລົງທຶນຂອງນະຄອນຫຼວງປະກອບສ່ວນຢ່າງຕັ້ງໜ້າໃຫ້ກັບການພັດທະນາສ້າງສາປະເທດຊາດຂອງພວກເຮົາ. ທ່ານ ສິລະປະກອນ ພົມມະໄຊສີ ກຳມະການພັກນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງໄຊທານີ ກໍໄດ້ສະແດງຄວາມຮູ້ສຶກທີ່ໄດ້ເຂົ້າຮ່ວມໃນພິທີຄັ້ງນີ້ວ່າ, ມື້ນີ້ຮູ້ສຶກເປັນກຽດຢ່າງສູງ ແລະ ພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມ ແລະ ຮັບຫຼຽນກາລະນຶກ 50 ປີ, ເຊິ່ງພາຍໃຕ້ການນຳພາຂອງພັກຕະຫຼອດໄລຍະ 50 ປີຜ່ານມາ ໄດ້ເຮັດໃຫ້ນະຄອນຫຼວງວຽງຈັນມີການພັດທະນາຢ່າງຕໍ່ເນື່ອງ. ເວົ້າລວມ, ເວົ້າສະເພາະຢູ່ເມືອງໄຊທານີ ກໍໄດ້ຮັບການພັດທະນາ, ເສດຖະກິດມີການຂະຫຍາຍຕົວ, ການແກ້ໄຂຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ. ເນາະ ພາຍໃຕ້ການນຳພາຂອງພັກໃນຕະຫຼອດໄລຍະ 50 ປີຜ່ານມາ, ເວົ້າລວມເຮັດໃຫ້ນະຄອນຫຼວງວຽງຈັນເຮົາມີການພັດທະນາຢ່າງຕໍ່ເນື່ອງ. ເວົ້າສະເພາະໃນນາມຂ້າພະເຈົ້າເປັນຄະນະພັກ ຄະນະປົກຄອງເມືອງໄຊທານີ ເຫັນວ່າເມືອງໄຊທານີຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງ, ເສດຖະກິດມີການຂະຫຍາຍຕົວ, ການແກ້ໄຂຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ. ອັນນີ້ກໍສະແດງເຖິງວ່າພາຍໃຕ້ການນຳພາຂອງພັກໃນຕະຫຼອດໄລຍະ 50 ປີຜ່ານມາ, ມາຮອດປັດຈຸບັນເຫັນວ່າມີຜົນສຳເລັດຢ່າງຍິ່ງໃຫຍ່. ຂ້າພະເຈົ້າໃນນາມສະມາຊິກພັກ, ໃນນາມຕາງໜ້າອົງຄະນະພັກ ອົງການປົກຄອງເມືອງໄຊທານີ ຂໍຮູ້ບຸນຄຸນດັ່ງກ່າວ ແລະ ຂໍຈາລຶກບຸນຄຸນອັນຍິ່ງໃຫຍ່ຂອງພັກອັນນີ້ໄປຕະຫຼອດໄປ. ຂໍຂອບໃຈ. ທ່ານ ຄຳສະຫວັນ ໂຄດໄຊ ກຳມະການພັກນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ກໍໄດ້ໃຫ້ສຳພາດຕື່ມວ່າ, ຕະຫຼອດໄລຍະທີ່ພວກເຮົາໄດ້ຮັບການປົດປ່ອຍມາຮອດປັດຈຸບັນນີ້ 50 ປີ ກໍຖືວ່າອີກບາດກ້າວໜຶ່ງທີ່ວ່າພັກໄດ້ນຳພາເຮັດໃຫ້ປະເທດຊາດຮຸ່ງເຮືອງສີວິໄລຈະເລີນກ້າວຂຶ້ນ, ໂດຍສະເພາະກໍຢູ່ໃນແຜນພັດທະນາເສດຖະກິດສັງຄົມຂອງຍຸດທະສາດທີ່ພັກລັດຖະບານໄດ້ກຳນົດຫັ້ນ ກໍເຫັນວ່າມີການປ່ຽນແປງ ແລະ ຢູ່ໃນພື້ນຖານໂຄງລ່າງຂອງເມືອງໄຊເສດຖາຂອງພວກເຮົາ ກໍເຫັນວ່າມີຫຼາຍອັນໄດ້ຮັບການປັບປຸງດີຂຶ້ນ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ທົ່ວເມືອງໄຊເສດຖາກໍມີບາດກ້າວໃໝ່ ແລະ ກໍເຫັນວ່າປະຊາຊົນຂອງພວກເຮົານີ້ເນາະ ມີຄວາມເຊື່ອໝັ້ນ, ໂດຍສະເພາະກໍແມ່ນການນຳຂອງເມືອງໄຊເສດຖາທັງໝົດກໍມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳຂອງເມືອງໄຊເສດຖາ ໃນຄົບຮອບ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົານີ້ ກໍຂໍໃຫ້ພັກລັດມີຄວາມຈະເລີນຮຸ່ງເຮືອງ, ນຳພາປະເທດຊາດໃຫ້ຈະເລີນກ້າວຂຶ້ນ ແລະ ກໍຂໍໃຫ້ ເປັນມູນເຊື້ອທີ່ດີໃນການສືບຕໍ່ເປັນບົດຮຽນໃຫ້ແກ່ພະນັກງານຜູ້ສືບທອດໃນຕໍ່ໜ້າ. ຂໍຂອບໃຈ. ເວົ້າລວມແລ້ວ, ຕະຫຼອດໄລຍະ 50 ປີ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ປະເທດຊາດມີການພັດທະນາ, ເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ, ສັງຄົມມີຄວາມສະຫງົບປອດໄພ ແລະ ພື້ນຖານໂຄງລ່າງກໍໄດ້ຮັບການພັດທະນາຂຶ້ນເປັນກ້າວໆ. ຊົມເຊີຍວັນຊາດທີ 2 ທັນວາ ຄົບຮອບ 50 ປີຢ່າງສຸດໃຈ.